ໃນມື້ນີ້ 29 ເມສາ 2025 ທີ່ອົງການກວດກາແຫ່ງລັດໄດ້ຮ່ວມກັບອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ ຫຼື UNODC ຈັດສຳມະນາກ່ຽວກັບແຜນຍຸດທະສາດຕ້ານການສໍ້ລາດບັງຫຼວງ 2025 ຫາ 2035. ສຳມະນາແຜນຍຸດທະສາດຕ້ານການສໍ້ລາດບັງຫຼວງ 2025 ຫາ 2035 ເຂົ້າຮ່ວມໂດຍທ່ານ ດາວບົວລະພາ ບາວົງເພັດ ຮອງປະທານອົງການກວດກາແຫ່ງລັດ ແລະ ທ່ານ ສາງ ໂຮຫວາງ ຫົວໜ້າຫ້ອງການອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ UNODC ປະຈຳລາວ, ມີຜູ້ເຂົ້າຮ່ວມຈາກກະຊວງ, ອົງການ ແລະ ອົງການກວດກາແຫ່ງລັດ. ການສຳມະນາໃນຄັ້ງນີ້ ຜູ້ເຂົ້າຮ່ວມໄດ້ຮັບຟັງການບັນຍາຍຂອງວິທະຍາກອນຈາກອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ ຫຼື UNODC ແລະ ອົງການກວດກາແຫ່ງລັດ ກ່ຽວກັບຮ່າງແຜນຍຸດທະສາດ ແລະ ຮ່າງແຜນປະຕິບັດງານຕ້ານການສໍ້ລາດບັງຫຼວງ 2025 ຫາ 2035, ຄຳແນະນຳກ່ຽວກັບແຜນຍຸດທະສາດ, ເຊິ່ງຈະໄດ້ລົງເລິກປຶກສາຫາລືກ່ຽວກັບໃນຂົງເຂດວຽກງານພາກລັດ ແລະ ເອກະຊົນ, ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງທາງສັງຄົມ ແລະ ອື່ນໆ ໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃນຕໍ່ໜ້າໃຫ້ກວ້າງຂວາງ ແລະ ມີປະສິດທິຜົນ. ພ້ອມກັນນີ້ໄດ້ຄົ້ນຄວ້າປຶກສາຫາລື, ແລກປ່ຽນຄຳຄິດຄຳເຫັນຢ່າງເລິກເຊິ່ງກ່ຽວກັບຮູບແບບ, ກົນໄກ, ວິທີການຕ່າງໆໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ເພື່ອກຳນົດທິດທາງໃນການຈັດຕັ້ງປະຕິບັດວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃນແຕ່ລະໄລຍະ. ເຊັ່ນ ການສ້າງ ແລະ ປັບປຸງນິຕິກຳພາຍໃນ ເພື່ອໃຫ້ສອດຄ່ອງກັບພາກພື້ນ ແລະ ສາກົນ. ໃນໂອກາດດຽວກັນນີ້, ທ່ານ ດາວບົວລະພາ ບາວົງເພັດ ກໍໄດ້ກ່າວສະແດງຄວາມຕ້ອນຮັບ ແລະ ຂອບໃຈຕໍ່ຄະນະຊ່ຽວຊານຈາກອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ ຫຼື UNODC, ຫ້ອງການອົງການສະຫະປະຊາຊາດເພື່ອຕ້ານຢາເສບຕິດ ແລະ ອາຊະຍາກຳ ປະຈຳລາວ ແລະ ພາກພື້ນອາຊີປາຊີຟິກ ທີ່ໃຫ້ການສະໜັບສະໜູນທຶນຮອນສຳລັບການຈັດສຳມະນາໃນຄັ້ງນີ້.